11 ເດືອນປີ 2025 ມີຜູ້ເສຍຊີວິດຈາກອຸບັດຕິເຫດ 700 ກວ່າຄົນ. ບັນຫາອຸບັດຕິເຫດເປັນສິ່ງທີ່ທຸກຄົນພະຍາຍາມຫຼີກລ່ຽງທີ່ສຸດ, ແຕ່ກໍເປັນເຫດສຸດວິໄສ. ສ່ວນໜຶ່ງກໍຍັງຖືເບົາຕໍ່ການກິນຢູ່ໄປມາ, ໂດຍສະເພາະຂັບລົດໄວເກີນຈຳເປັນ, ເມົາແລ້ວຂັບ, ນັບວ່າຍັງເປັນປາກົດການໜຶ່ງທີ່ກໍ່ໃຫ້ເກີດບັນຫາລົດຕຳກັນຫຼາຍຢູ່ປະເທດເຮົາ, ເຊິ່ງໃນ 11 ເດືອນຂອງປີ 2025 ນີ້ ມີຄົນທີ່ຮັກຂອງຫຼາຍຄອບຄົວຕ້ອງຈາກໄປຍ້ອນອຸບັດຕິເຫດທາງທ້ອງຖະໜົນ. ອີງຕາມການລາຍງານຂອງໜັງສືພິມຄວາມສະຫງົບ, ໃນໄລຍະເດືອນມັງກອນຫາເດືອນພະຈິກ 2025 ທົ່ວປະເທດມີອຸບັດເຫດເກີດຂຶ້ນ 5,740 ເລື່ອງ, ມີພາຫະນະເປ່ເພເສຍຫາຍ 10,229 ຄັນ, ມີຜູ້ບາດເຈັບ 8,873 ຄົນ ແລະ ເສຍຊີວິດ 782 ຄົນ, ຊຶ່ງສາເຫດຫຼັກຍ້ອນຂັບຂີ່ລົດໄວເກີນກຳນົດ, ບໍ່ປ່ອຍສິດກັນໃນການສັນຈອນ, ດື່ມສິ່ງມຶນເມົາແລ້ວຂັບຂີ່ ແລະ ອື່ນໆ. ສຳລັບ 10 ອຸບັດຕິເຫດທີ່ຮຸນແຮງທີ່ເກີດຂຶ້ນຢູ່ຂອບເຂດທົ່ວປະເທດໃນປີ 2025 ອັນດັບໜຶ່ງໄດ້ແກ່ລົດເມວຽງຈັນ-ປາກເຊ ເສຍຫຼັກລົງຂ້າງທາງໄປຕຳໃສ່ຕົ້ນໄມ້ ໃນເວລາປະມານ 5 ໂມງເຊົ້າ ຂອງວັນທີ 26 ມັງກອນ 2025 ຢູ່ບ້ານພູດາວແຈ້ງໃຫຍ່ ເມືອງລະຄອນເພັງ ແຂວງສາລະວັນ. ລົດຄັນດັ່ງກ່າວມີຜູ້ໂດຍສານທັງໝົດ 43 ຄົນ, ມີຄົນໄດ້ຮັບບາດເຈັບທັງໝົດ 30 ຄົນ, ເສຍຊີວິດຄາທີ່ໜຶ່ງຄົນ, ໃນນີ້ມີຄົນຕ່າງປະເທດ 25 ຄົນ, ບາດເຈັບສາຫັດສາມຄົນ ແລະ ຄົນລາວສີ່ຄົນ, ບາດເຈັບສາຫັດໜຶ່ງຄົນ. ອັນດັບທີສອງ ລົດພ່ວງແກ່ມັນຕົ້ນ ເສຍຫຼັກຕຳໃສ່ລົດຕອກໆ ຢູ່ເຂດບ້ານຫຼັກ 40 ເມືອງປາກຊ່ອງ ແຂວງຈຳປາສັກ ເຮັດໃຫ້ມີຜູ້ເສຍຊີວິດຄາທີ່ສາມຄົນ ແລະ ໄດ້ຮັບບາດເຈັບຫົກຄົນ, ເຊິ່ງເຫດເກີດຂຶ້ນໃນເວລາປະມານ 7 ໂມງ 15 ນາທີ ຂອງວັນທີ 2 ເມສາ 2025. ສາເຫດແມ່ນລົດພ່ວງເບກແຕກ ເຮັດໃຫ້ລົດເສຍການຄວບຄຸມ ຕຳໃສ່ລົດຕອກໆແລ້ວປີ້ນ. ອັນດັບທີສາມ ລົດພ່ວງເສຍຫຼັກຕຳຮ້ານຂາຍແນວກິນຢູ່ແຄມທາງແລ້ວປີ້ນລົງຂ້າງທາງ ຢູ່ເຂດບ້ານໂພໄຊ ເມືອງໂພນທອງ ແຂວງຈຳປາສັກ, ເສຍຊີວິດຄາທີ່ສອງຄົນ, ບາດເຈັບສອງຄົນ. ເຫດເກີດເວລາ 15 ໂມງ 25 ນາທີ ຂອງວັນທີ 1 ມີນາ 2025. ອັນດັບທີສີ່ ລົດບັນທຸກ 10 ລໍ້ຕຳກັນຕົກຂົວ ຢູ່ເສັ້ນທາງບ້ານຊຽງດາ ນາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຮັດໃຫ້ມີຜູ້ບາດເຈັບສີ່ຄົນ, ເພດຊາຍທັງໝົດ, ມີເດັກນ້ອຍ 8 ປີກັບ 6 ປີ ແລະ 22 ປີ, ສ່ວນຜູ້ຊາຍອາຍຸ 35 ປີ ອາການສາຫັດ ເນື່ອງຈາກຕິດຢູ່ໃນລົດ. ເຫດເກີດເວລາ 11 ໂມງ 35 ນາທີ ຂອງວັນທີ 4 ມັງກອນ 2025. ອັນດັບທີຫ້າ ລົດໃຫຍ່ຕຳກັນຫ້າຄັນຊ້ອນ ແລະ ລົດຈັກອີກໜຶ່ງຄັນ ຢູ່ສາມແຍກໄຟແດງ ເຂດບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຮັດໃຫ້ມີຜູ້ໄດ້ຮັບບາດເຈັບຫ້າຄົນ. ເຫດເກີດເວລາ 16 ໂມງ 11 ນາທີ ຂອງວັນທີ 8 ມັງກອນ 2025. ອັນດັບທີຫົກ ລົດໃຫຍ່ຕຳລົດຈັກ ແລ້ວເຈີດຕຳໃສ່ລົດເກັງຟໍຈູນເນີ ແລະ ລົດຈັກອີກຄັນທີ່ຈອດຢູ່ແຄມທາງ, ລວມທັງສີ່ຄັນ ຢູ່ບ້ານສີສົມຊື່ນ ເຂດເກົ້າລ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຮັດໃຫ້ມີຜູ້ເສຍຊີວິດໜຶ່ງຄົນ ແລະ ບາດເຈັບອີກສີ່ຄົນ. ເຫດເກີດເວລາປະມານ 23 ໂມງ 46 ນາທີ ຂອງວັນທີ 5 ກຸມພາ 2025. ອັນດັບທີເຈັດ ລົດພ່ວງຕຳກັບລົດກະບະ ຢູ່ບ້ານຫາງຊິງ ເມືອງປາກຊັນ ແຂວງບໍລິຄຳໄຊ, ເຮັດໃຫ້ມີຜູ້ບາດເຈັບສາຫັດສາມຄົນ, ໃນນັ້ນຊາຍສອງຄົນ, ຍິງໜຶ່ງຄົນ. ເຫດເກີດເວລາ 23 ໂມງ ຂອງວັນທີ 19 ສິງຫາ 2025. ອັນດັບທີແປດ ລົດກະບະຕຳກັນສາມຄັນ, ປີ້ນອອກຂ້າງທາງໜຶ່ງຄັນ, ມີຜູ້ບາດເຈັບສອງຄົນ. ຈຸດເກີດເຫດຢູ່ບ້ານບໍ່ເຫຼັກ ເມືອງໄຊທານີ ນະຄອນຫຼວງວຽງຈັນ. ເຫດເກີດເວລາ 20 ໂມງ 56 ນາທີ ຂອງວັນທີ 20 ຕຸລາ 2025. ອັນດັບທີເກົ້າ ລົດຂົນດິນຕຳກັບລົດເກັງ ແລ້ວອັດໃສ່ເຮືອນແຄມທາງ ຢູ່ເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຮັດໃຫ້ຄົນຂັບລົດເກັງເສຍຊີວິດຄາທີ່ໜຶ່ງຄົນ. ເຫດເກີດເວລາ 7 ໂມງ 20 ນາທີ ຂອງວັນທີ 6 ຕຸລາ 2025. ແລະ ອັນດັບທີ 10 ລົດໃຫຍ່ເສຍຫຼັກຕຳລົດຈັກ 18 ຄັນ ຢູ່ບ້ານດົງສະຫວາດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເຮັດໃຫ້ມີຄົນບາດເຈັບໜຶ່ງຄົນ. ເຫດເກີດເວລາ 2 ໂມງ 20 ນາທີ ຂອງວັນທີ 14 ສິງຫາ 2025. ມີຂ່າວດີຈະມາບອກ. ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.